ແລ້ວອັນວຽກອັນໂຕນັ້ນໄດ້ຊະ ອັນພອດທາງບ້ານນ້ອງໄຊໄດ້ ຊິໄປມື້ໃດຊະທາງນັ້ນ? ຄືວ່າແລ້ວໂຕນີ້ແຫຼະ. ແລ້ວໂຕນີ້ຕັ້ງຕໍ່ພຸ້ນບໍ່? ແມ່ນ. ຕໍ່ໂຕນີ້ກໍແມ່ນວ່າອັນ 11 ໂມງ ພາກັນໄດ້ແຮງ ຍິນນ້ອງນ້ຳພໍ່ຢູ່. ວ່າເພິ່ນເມົາເຫຼົ້າເດ້ ເພິ່ນມາແຕ່ເຂົາຍາວນັ້ນ ຍ່າງເຊຢູ່ຂຶ້ນໂລດ ວ່າບໍ່ໄດ້ ບໍ່ໄດ້ ເບົາ ບໍ່ໄດ້ ບໍ່ໄດ້ ບໍ່ໄດ້ກໍຢ່າ. ປະມານນີ້ນະ ຊັ້ນກະ 2 ແມັດ 2 ແມັດ 50 ຊັ້ນກະ ເທື່ອອາດຈະບໍ່ຮອດ 3. ໂອ້ ຈວດໆ ຢູ່ນີ້ເນາະ. ເອົາ ຮຽບຮ້ອຍແລ້ວນີ້ເນາະ ກໍ ເອົາ ສະບາຍດີພໍ່ເດີ. ມື້ວານນີ້ ແຄນເຊິນ ມື້ວານນີ້ເນາະ. ໂອ້ຍ ປະມານວ່ານີ້ ເອົາມາລົດ ມື້ວານນີ້ມາລົດບໍ່ເຫັນ ວ່າ ຈຳມ້ອຍຊິມີຢູ່ເນາະ. ເອົາ ມື້ນີ້ກໍຖືວ່າຄວາມຄືບໜ້າເນາະ ກໍໄດ້ກັ້ນຫ້ອງກັ້ນຫຍັງແລ້ວນີ້ພີ່ນ້ອງເອີຍ ຖືວ່າໄວເນາະ. ເອົາ ດຽວຈັ່ງເຂົ້າໄປພູດໄປຄຸຍກັບທາງຊ່າງເພິ່ນເນາະ ກັບວຽກງານຕົວນີ້ແຫຼະພີ່ນ້ອງເອີຍເນາະ. ຄັບ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ພົບເຈີກັນອີກຄືເກົ່າຄືເດີມກັບຊ່ອງຂອງທາງພໍ່ນ້ອງປຽວພີ່ນ້ອງເນາະ. ມື້ນີ້ກໍຊິໄດ້ເຂົ້າມາພູດມາຄຸຍນຳງານນີ້ ກໍຊິໄດ້ຫວນກັບຄືນກັບເມືອບ້ານກ່ອນໄດ໋ພີ່ນ້ອງເອີຍເນາະ. ດຽວຊິຖາມເບິ່ງທາງພໍ່ເພິ່ນກ່ອນວ່າ ຕົວໃດທີ່ສຳຄັນ ຕົວໃດເຮັດກ່ອນເນາະ. ເອົ້າ ໂອ້ ບໍ່ໄດ້ພໍ້ກັນນານເລີຍເນາະ. ເອົາ ສະບາຍດີອ້າຍ. ໃສລູກສາວໄປໃສລະ? ໄປໂຮງຮຽນ. ໄປໂຮງຮຽນ. ໂດຍ. ບໍ່ທັນຊ້ຳເນາະ. ໂດຍ. ເອົ້າ ບໍ່ໄດ້ຊື້ຫຍັງມາ? ບໍ່ເປັນຫຍັງ ເອົາ ຂອບໃຈເດີ. ຂະໜົມນີ້ແຫຼະ ອັນນ້ຳກໍບໍ່ໄດ້ຊື້ມາໃຫ້ຊ່າງຊ້ຳ. ໄດ້ນະ. ຮ້ານຄ້າຢູ່ນີ້ ຢູ່ໄກຢູ່ບໍ່? ບໍ່ໄດ້ໄກ ບ້ານໃຕ້ນີ້ແຫຼະ. ໂດຍໆ ເອົາເນາະ ມານີ້ແຫຼະ ເບິ່ງວຽກເນາະ. ດິນບລັອກເຮົາພໍຢູ່ບໍ່ເນາະ? ຮະ? ອັນນີ້ເລື່ອງດິນບລັອກ ໃຫຍ່ດອກເນາະ. ອຸ້ຍ ໂພດໂພ. ກັບມື້ນີ້ເລີຍບໍ່? ບໍ່ ເຮົາວ່າຊິເດີນທາງກ່ອນວ່າ ເດີນທາງມື້ນີ້ ແລ້ວກະອີກປະມານມື້ສອງມື້ພຸ້ນລະ ຈັ່ງຊິຫວນຕ່າວມາໃໝ່. ໂດຍ. ວຽກງານທາງນັ້ນນຳແດ່ນະ. ໂດຍ. ຄັນນັ້ນກະວຽກງານໂຕນີ້ກະອີກຈັກສອງສາມມື້ກະຊິ ມື້ນີ້ໜ້າຈະກໍ່ແລ້ວມື້ນີ້ເນາະ. ໂດຍ. ກໍເອົາຈັ່ງໃດເນາະ? ເອົາກ້ວຍກ່ອນເດີ. ເນາະ. ເອົາກ້ວຍກ່ອນ. ເອົາກ້ວຍ. ໂດຍ. ອີກປະມານຈັກສອງສາມມື້ນີ້ ຄັນວຽກງານໂຕນີ້ນີ້ ກໍອັນນັ້ນຢູ່ບໍ່ພໍ່? ກໍຂຶ້ນຫຼັງຄານະ. ຂຶ້ນແລ້ວ. ທັນຢູ່ບໍ່? ກະທັນຢູ່ບໍ່? ທັນ. ປະມານສອງຫຼືສາມມື້ ເຮົາຊິເມືອບ້ານກ່ອນ. ເມືອບ້ານກ່ອນແລ້ວເຮົາເທລົງ. ເອົາ ອັນເພື່ອຕິດຕັ້ງສະໂຄກເລີຍກໍໄດ້ເນາະ. ເອົາໂບກກ່ອນກໍໄດ້. ຕິດຕັ້ງສະໂຄກແລ້ວກໍໂບກເນາະ. ຫຼືວ່າຕິດໂຕນີ້ນຳກໍໄດ້ເນາະ. ແມ່ນໆ. ກະໂບກນີ້ເນາະ ແລ້ວກໍກັບຂຶ້ນໂຄງຫຼັງຄາໄວ້ເນາະ. ຄັນວ່າມາເກັບຕົກທີດຽວກໍແມ່ນມີແຕ່ຫຼັງຄາເນາະ ມີແຕ່ມຸງ. ໂອ້ຍເນາະ ກໍກ້ວຍເນາະ. ເອົາເນາະ ຂອບໃຈຫຼາຍໆ. ໂອ້ຍ ມັນເຫິງແລ້ວ ປູກແຕ່ດົນແລ້ວ. ອັນກ້ວຍມາແຕ່ໄຮ່ພຸ້ນບໍ່ນີ້ກະ? ໂດຍ ມາແຕ່ສວນເອື້ອຍເຈົ້າເຄີຍໄປ. ໂອ້ ເອົາຊະເນາະ ເຮັດນາຕະແລນະ. ຂອບໃຈຫຼາຍໆເນາະ. ໂດຍ. ແຕ່ໂຕນີ້ນີ້ໂຫດອັນນີ້ພີ່ນ້ອງເອີຍ. ໜັກເນາະ. 12 ປີ. ໂດຍ ຄັກດີ. ແບກນີ້ປວດເບິດແລ້ວບ່ານີ້. ມີຫຍັງແດ່ ຝາກແຕ່ຕ້ອນບໍ່ເສຍ. ເອົາ ນີ້ແຫຼະ ບໍ່ເປັນຫຍັງເນາະ ມາຍາມໃດກໍໄດ້ແຕ່ຂອງຝາກຂອງຕ້ອນ. ໂອ້ ງາມເນາະ ຫ້ອງນ້ຳເນາະ ກໍກໍ່ຂຶ້ນໄປແລ້ວກະ ຄັກຢູ່ເດ້ນີ້ເນາະ. ໃຫ້ເຈົ້າໂບກກ່ອນເນາະ. ໂບກກັບເທພື້ນ ແລ້ວກໍຕິດຕັ້ງສະໂຄກຫັ້ນແຫຼະ. ຕັ້ງສະໂຄກແລ້ວກໍຕິດບານໂຕນີ້ກ່ອນກໍໄດ້ ຢູ່ຫ້ອງນ້ຳນີ້ ແລ້ວກໍອັນຂຶ້ນໂຄງຮ່າງໄວ້ເນາະ. ຄົງຫ່າງໄວ້ ຖ້າຄົງຫ່າງໄວ້ ຖ້າເຮົາຍັງບໍ່ມາກະເທອີກລອບນີ້ກໍໄດ້ ລອບຂ້າງນີ້. ວຽກງານຍັງອີກຫຼາຍຢູ່ດອກເນາະ. ຫຼາຍຢ່າງຢູ່. ໂອ້ ມັນຍັງຕັດຫຍັງຫັ້ນນະ? ຕັດເຄື່ອງນັ້ນເຂົາກໍຕຳເດ້. ຮະ? ບໍ່ໄດ້ຂຸດລະ ຂຸດບໍ່ໄດ້ ມັນຫຼາຍ. ເຂົາຕັ້ງສະເໝີເລີຍ ກໍເລີຍຕັດບາດນີ້ເນາະ. ໂດຍ ຕັດເອົາ ຕັ້ງເສົາ ຕັ້ງສະເໝີເລີຍ. ຊິເບິ່ງໄດ້ມັນພຽງເລີຍ ພຽງເລີຍເນາະ. ເບິ່ງວ່າຫີນຫຼາຍ ຂຸດບໍ່ໄດ້ ມືຂຸດ ກໍເລີຍຕັດອອກເນາະ. ໂດຍ ຕັດອອກ ຕັດອອກແລ້ວກໍໃຫ້ມັນລັ້ງມັນຂຶ້ນໄປຊື່ໆເດ້ເນາະ. ຄັນວ່າບໍ່ຕັດນີ້ມັນພຽງເດ້ເນາະ. ໂອ້ ຖືວ່າອັນໝ່ອງອັນນີ້ກໍໄກໄປໜ້ອຍເນາະ ຫ້ອງນ້ຳ ອັນໝ່ອງຫ້ອງສ້ວມກັບຫ້ອງນ້ຳ ກໍ PVC ນີ້ຊິພໍບໍ່ເນາະນີ້. ມັນປະສົມກັບນີ້ແຫຼະ ສູງໂພດ. ຮະ? ສູງກົບເປັນລະ 2 ແມັດ ທຳມະດາແມັດແປດ ງາມຢູ່. ເຈົ້າບໍ່ໄດ້ຕັດອອກບໍ່? ຕັດກໍຕັດໜ້ອຍດຽວ ບ້ານກໍແມັດແປດ 2 ແມັດ. ຕັດວົງກົບມັນຫຼາຍ ແຮງຕັດບ້ານແຮງຂີ້ຫຼາຍ. ເພາະວ່າອັນວົງກົບນັ້ນແມັດແປດບໍ່? ແມັດແປດ ງາມ. ຕົວນີ້ກໍແມັດແປດເນາະ. ໄດ້ລະ ພໍດີລະ ມັນ ຕົວນັ້ນ 2 ແມັດ ບ້ານອັນນີ້ກໍ 2 ແມັດ. ພໍດີໄດ້ ເຮົາເທພື້ນຂຶ້ນມານີ້ ເທພື້ນຂຶ້ນມານີ້ສູງກໍພໍດີລະ. ສູງ ມັນກະສູງ ໄດ້ຢູ່ ໄດ້ແປດ. ກັບມາເລີຍແລ້ວເນາະ. ບໍ່ ຜູ້ກັບຜູ້ໄປຜູ້ມາ ເພາະວ່າເຂົາເຈົ້າເມືອແລ້ວກໍຫຼາຍມື້ແລ້ວ ເພິ່ນກໍຂຶ້ນມານຳມື້ນີ້ກະ. ໂດຍ ແຕ່ວ່າເຮົາກໍຂຶ້ນມາແລ້ວ ເຮົາຫຼາຍມື້ແລ້ວກໍຊິເມືອ. ເນາະ ໄມ້ເບິດແລ້ວບໍ່? ບໍ່ໄດ້ ຍັງຢູ່ບໍ່? ໂຕຊອງນີ້ແດງ ແດງບໍ່? ແດງ ແຕ່ແດງອັນ ເພາະວ່າບໍ່ໄດ້ສາກແບັດ. ມາເພິ່ນໄປໂຮງຮຽນເນາະ ທາງນ້ອງປູນາ ໄປໂຮງຮຽນ. 3 ໂມງເຂົ້າແລ້ວ 3 ໂມງເນາະ. ອັນຊ່ວງນີ້ອັນເຮັດຫຍັງຊະ ເຮັດວຽກງານເຈົ້າ? ວານນີ້ຄົນມັນສົ່ງແຮງເຂົາຫັ້ນແຫຼະ. ອໍ ຍັງສ່ວນໜຶ່ງໝົດແລ້ວແຮງຊຸມເຮົາ ທາງໄຮ່ແດ່ ວ່າຊິຂຸດ ຢາກປູກມັນແດ່. ແຕ່ວ່າແລ້ວຫ້ອງນ້ຳນີ້ກ່ອນແຫຼະ ແມ່ນແລ້ວ ປູກມັນນະ. ງາມເນາະ ສອງຫ້ອງກໍພໍດີລະ. ນີ້ກໍຫ້ອງອາບເນາະ. ໂດຍ ຫ້ອງໃສ່ນີ້ເນາະ ດີລະ. ເຮັດຫ້ອງນ້ຳ ເຮັດໄດ້ສາມຄົນນີ້ບໍ່ເຮັດ? ສາມຄົນບໍ່? ສາມຄົນ ຜູ້ໜຶ່ງອັນຄົນມັນ ກໍເລີຍຂອບທາງຫົວໜ້າເພິ່ນ. ໂດຍ ເນາະ ແລ້ວອັນວຽກອັນໂຕນັ້ນໄດ້ຊະ ອັນເພາະທາງບ້ານນ້ອງໄຊໄດ້ຊິໄປມື້ໃດຊະທາງນັ້ນ? ຄືວ່າແລ້ວໂຕນີ້ແຫຼະ. ແລ້ວໂຕນີ້ຕັ້ງຕໍ່ພຸ້ນບໍ່? ແມ່ນ ຕໍ່ໂຕນີ້ກໍແມ່ນວ່າອັນພຸ້ນແລ້ວ ບັດນີ້ຂ້າມເຊບໍ່? ຕ້ອງວ່າ ໄດ້ຍິນ ຮະ ໄດ້ຍິນແຕ່ຂ່າວໆຕອນນັ້ນວ່າຕຽງ ແຕ່ວ່າຍັງບໍ່ທັນໄດ້ອະນຸມັດບໍ່? ແມ່ນ ຄັນວ່າຍັງບໍ່ທັນໄດ້ອະນຸມັດກະ ຄັນຈົບບ້ານນ້ອງໄຊນີ້ກໍຈອງໂຕຕໍ່ເລີຍໄດ໋ ຍັງມີອີກຢູ່. ຕົວໃດ? ບ້ານໜອງນ້ຳແຫຼະ. ຫ້ອງນ້ຳຄືເກົ່າ ຫ້ອງນ້ຳ ບ້ານໜອງນ້ຳ ແລ້ວກໍບ້ານສະກີພີນໃຫຍ່ ອີກຫຼັງໜຶ່ງຫ້ອງນ້ຳຄືກັນນັ້ນນະກະ ແຕ່ວ່າຫາງົບຍັງບໍ່ທັນໄດ້ພໍດອກ ແຕ່ວ່າກັນໄວ້ຫັ້ນນະ. ໂດຍ ກັນໄວ້ ຫ້ອງນ້ຳຄືກັນ. ວຽກງານນີ້ຫຼາຍພີ່ນ້ອງເອີຍເນາະ ຖ້າເຈີທີມງານນີ້ ແຕ່ວ່າຊ່າງເພິ່ນເຮັດດີເຮັດມາດຕະຖານ ເຮົາໃຜເພິ່ນກໍຢາກໄດ້ FC ເພິ່ນກໍມັກ. ແມ່ນ ກໍເລີຍໃຫ້ຕິດຕາມ. ນັ້ນເປັນ 11 ໂມງ ມື້ນັ້ນ 11 ໂມງ ພາກັນໄດ້ແຮງ ຍິນນ້ອງນ້ຳພໍ່ຢູ່. ວ່າເພິ່ນເມົາເຫຼົ້າເດ້ ເພິ່ນມາແຕ່ເຂົາຍາວນັ້ນ ຍ່າງເຊຢູ່ຂຶ້ນລົດວ່າບໍ່ໄດ້ ບໍ່ໄດ້ ເມົາບໍ່ໄດ້ ບໍ່ໄດ້ ບໍ່ໄດ້ກໍຢ່າ. ເຮືອນເຮົາ ອັນພໍ່ນ້ອງນ້ຳບໍ່? ໂອ້ ເມົາເຫຼົ້າເດ້ ພໍ່ນ້ອງນ້ຳເມົາເຫຼົ້າແລ້ວ ບັດນີ້ຜູ້ນີ້ຈູງໄປຈູງມາ ໂອ້ ບັກຂະມັງຊ້ຳໂທດແລ້ວມື້ນີ້ ຈະໄປຢຽບບັນໄດແຕກເລີຍຕິ ຍັງປິ່ນຢູ່ໜຶ່ງ ແຕ່ວ່າບິນຢູ່ໄດ້ເຫັນສອງຂ້າງ ແມ່ນແຫຼະ ບໍ່ທັນຊ້ຳ ເພິ່ນລົງໜ້ອຍໜຶ່ງ ໂອ້ ລົງຮອດຕາລາງເລີຍ ວ່າຕາຍແລ້ວບັດນີ້ ພໍ່ນ້ອງນ້ຳເນາະ ເມົາມັນ ລາວເມົາ ເພິ່ນເຄີຍໄດ້ຂຶ້ນທາງຄັນໄດນັ້ນເດ້ ແມ່ນ ຖ້າເພິ່ນເອົາຄັນໄດທີ່ເຮົາເຮັດນັ້ນ ເພິ່ນກາຍທາງ ເຮົາໃສ່ລູກຕິ່ງນັ້ນໃຫ້ເພິ່ນຂຶ້ນ ບໍ່ຍອມຂຶ້ນທາງນັ້ນ ໂອ້ຍເນາະ ຕາຍແລ້ວ ຈົນ 11 ໂມງເພິ່ນຫຼັບຄັກແນ່ ເບິ່ງຫຼັບຄັກແນ່ແລ້ວນີ້ພາກັນເມືອ ໂອ້ຍ ຍາມເພິ່ນເມົາເຫຼົ້າອະ ບັດອັນຜູ້ເກັບຜູ້ນັ້ນແນ່ຕິ ໂອ້ ບໍ່ແຮງຫວາ ເປັນໄຫ້ກໍໄຫ້ໄດ້ ເພິ່ນເມົາເນາະ ເພິ່ນບໍ່ເມົາ ເພິ່ນເຮັດອັນນັ້ນ ຍັງໄຫ້ຢູ່ ເພິ່ນເມົາ ໂອ້ ທາງນີ້ແລ້ວເຮົາເຄີຍຂຶ້ນ ເອົາ ໄປ ໄປ ບັດວຽກງານເຮົາວ່າຈະຟ້າວແລ້ວແນ່ເນາະ ແມ່ນແລ້ວ ເຮັດຮຽບຮ້ອຍແລ້ວ ໃຫ້ເຂົາເຈົ້າຂຸດອັນນ່າຫ້ອງນ້ຳໄວ້ ຂຸດຫຼຸມໄວ້ແລ້ວ ຮຽບຮ້ອຍແລ້ວ ເຫຼືອແຕ່ວ່າຖ້າມີງົບຄ່າຈ້າງມາກັບຫຼັງຄາ ກໍແມ່ນວ່າໃຫ້ທາງຊ່າງເພິ່ນຈົບວຽກຕົວນີ້ ກໍໃຫ້ເພິ່ນໄປດຳເນີນການພຸ້ນຕໍ່ອີກ ນັ້ນແຫຼະ ຫ້ອງນ້ຳກໍຊິປະມານນີ້ແຫຼະພີ່ນ້ອງເອີຍເນາະ ອັນນີ້ 3 ຄູນ 2 ບໍ່ອ້າຍ? ໂດຍ 3 ຄູນ 2 ກໍຊິປະມານນີ້ແຫຼະເນາະ ແມັດປາຍ ນັ້ນແມັດ 20 ແມ່ນ ນັ້ນແມັດ 8 3 ຄູນ 2 ບ້ານນ້ຳ ແຕ່ວ່າອາດຈະບໍ່ໄດ້ກັ້ນແບບນີ້ ເຮັດປ່ອຍໂລ່ງເລີຍ ບໍ່ໄດ້ກັ້ນດອກ ປ່ອຍໂລ່ງເລີຍ ໃຫ້ມັນໃຫຍ່ ຈຶ່ງສະບາຍ ຫຼືວ່າ ເບິ່ງໃນຄລິບນັ້ນວ່າ ຄືວ່າບໍ່ເຮັດໄດ້ທາງເທິງເນາະ ທາງເຮືອນ ບໍ່ ເພິ່ນເວົ້າກັນແລ້ວວ່າ ເຮົາກໍວ່າຢາກໃຫ້ມັນດີມັນງາມຫັ້ນແຫຼະ ແຕ່ວ່າຢາກໃຫ້ມາດຕະຖານ ເຮືອນກໍມັນແໜ້ນນະ ວ່າຢາກຕໍ່ຄືບ້ານນ້ອງໄຊຫັ້ນແຫຼະ ແຕ່ວ່າພໍ່ລາວບອກວ່າຕັນທາງຜີ ເຮັດບໍ່ໄດ້ວ່າຊັ້ນ ກໍເລີຍຍ້າຍມາເຮັດຢູ່ໝ່ອງພີ້ແຫຼະ ໝ່ອງທີ່ເພິ່ນຂຸດພີ້ແຫຼະ ກໍເລີຍຕາມໃຈຜູ້ຢູ່ນີ້ແຫຼະ ເຮົາກໍເນາະ ຈັກຊິແນວໃດ ວ່າກັນໄປນີ້ແຫຼະເນາະ ຕາມໃຈຜີກໍອີກແນວໜຶ່ງ ຕາມໃຈຄົນກໍອີກແນວໜຶ່ງເນາະ ມັນກໍບໍ່ຄືກັນເດ້ ແລ້ວແຕ່ຄົນຊິເຊື່ອຖື ຖືຄົນກໍໄດ້ຄົນ ຖືຜີກໍໄດ້ຜີ ຄືເພິ່ນວ່າຫັ້ນແຫຼະ ເນາະ ກໍຊິ ແຕ່ເບິ່ງຄັນວ່າມັນນັ້ນກໍຊິບໍ່ໃຫຍ່ປານນີ້ດອກ ຫ້ອງນ້ຳ ບ້ານຫ້ອງນ້ຳພີ່ນ້ອງ ກໍຊິປະມານສາມ ອັນນີ້ນ້ອຍໆນີ້ແຫຼະ ປະມານນີ້ນະ ຊັ້ນກະ 2 ແມັດ 2 ແມັດ 50 ຊັ້ນກະ ເທື່ອອາດຈະບໍ່ຮອດ 3 ດອກ 2 ແມັດ 50 ຄູນ 2 ອາດຈະບໍ່ໃຫຍ່ສ່ຳນີ້ດອກ 2 ແມັດ 50 ຄູນ 2 ກໍພໍ ເປັນຫ້ອງດຽວເນາະ ເຮັດຫ້ອງດຽວ ອາດຈະບໍ່ໃຫຍ່ສ່ຳນີ້ດອກເນາະ ກວ້າງ ເນາະ ນີ້ສະບາຍແນວໜຶ່ງ ຜູ້ອາບຜູ້ຖ່າຍ ແມ່ນແຫຼະເນາະ ອ່ະ ດຽວມາເອົາອັນນີ້ໃຫ້ທາງພໍ່ນ້ອງປູນາເພິ່ນໄປຊື້ນ້ຳກ່ອນ ລືມຊື້ນ້ຳມາ ໂອ້ ຊຶມມາຈັກເນາະ ເປັນຊຶມໆ ໂອ້ຍ ອ່ະ ອັນນັ້ນ ອ້າຍ ອ່ະ ອັນນ່າ ຊື້ນ້ຳມາໃຫ້ຊ່າງເດີ ໂດຍ ຂອບໃຈຫຼາຍເດີ ນ້ຳສະປອນເຊີບໍ່ ຫຼືວ່າເປັບຊີກ້ອນຫຍັງກໍ ໂດຍ ແຕ່ເຈົ້າຈັດແຈງເອົາ ຊື້ເອົາເນາະ ໂດຍ ໂດຍ ໂອເຄ ອ່ະ ດຽວບໍ່ເຊັນຈັບເອງເນາະ ເປັນຈັ່ງໃດບໍ່ໄລ ຄັກບໍ່ຫ້ອງນ້ຳລາວ ຄືຢູ່ເນາະ ກັນແວ່ມື້ນັ້ນວ່າ ເບິ່ງຊ່າງເຮັດເຮືອນດິນອີກ ຄັນວ່າຜ່ານເຮືອນດິນຖືວ່າໂອເຄແລ້ວຊ່າງນີ້ ແຕ່ວ່າເຮືອນໃໝ່ນີ້ຜ່ານແລ້ວເນາະ ໂດຍ ເຮືອນໃໝ່ຜ່ານແລ້ວ ເຮືອນດິນບັດນີ້ ແມ່ນ ໂດຍ ເຮືອນດິນກັນຫຼັງນີ້ແຫຼະ ສຳລອງກ່ອນນີ້ ໂດຍ ນີ້ລະເນາະ ເລີ່ມແຕ່ເຮືອນນ້ອງປູນາຕະຫຼອດແລ້ວ ເຮືອນດິນກັນຫຼັງນີ້ແຫຼະນີ້ ວ່າຊິອອກມາແບບໃດກໍຕ້ອງເບິ່ງໜ້າຕົວທີ່ວ່າເຮົາປັ້ນພຸ້ນຕົວນີ້ນະ ໃຄລອອັນໂຟມກໍຊື້ມາໃຫ້ຢູ່ເດ້ ໂຟມຂັດຫັ້ນເດ້ ໂດຍ ໂຟມຟອງນ້ຳມາ ຊື້ມາສາມຫຼືສີ່ອັນນັ້ນແຫຼະ ອ້ ເພິ່ນມາແຕ່ໃສ ໄມ້ໝຸ່ນອີ່ຫຍັງມານີ້ ບໍ່ ໝາກຍາຍົບເຕັມດັງ ສະໄຕລາວເດ້ ລາວຕັ້ງແບບນີ້ເດ້ ສະໄຕນີ້ບໍ່? ເອີ ເພື່ອເຮັດວຽກ. ເອົາ ກໍຖືວ່າຕີແບບເນາະ. ກິນເຂົ້າກິນນ້ຳແລ້ວບໍ່? ຮຽບຮ້ອຍແລ້ວ. ໂດຍ. ຮຽບຮ້ອຍແລ້ວ. ກິນເຂົ້າກ່ອນ. ຕີເນາະ ໄມ້ໃສ່ ກະດູກໝູ ແກງໃຫ້ຊ້າງກິນ. ເຮັດຢູ່ເຮັດກິນຫັ້ນແຫຼະເນາະ. ໂດຍ. ມາເລັ່ງມານີ້ເນາະ. ຕົວລະຕຽມ ດິນບລັອກນີ້ໜ້າຈະເຫຼືອນີ້ເນາະ ເພາະວ່າເຕັມທີ່ປະມານ 300 ນະນີ້ເນາະ. ນີ້ 400 ແລ້ວເຈົ້າສັ່ງມາເນາະ. 48 400 ກ້ອນ. ຜ່າເອົາຫັ້ນແຫຼະ ກັນຕົວໃດມັນບໍ່ນັ້ນກະຈັບເບິ່ງເອົາ. ສອງ ສາມເນາະ ຫົກ ເກົ້າ 72 ຫຼັງທີສອງ. ໂອ້ ໄກເນາະ ຫ່າງໄກເຕີບເນາະ. ໂອ້ ຍາກນະ. ປະມານ 10 ປາຍ 12 13 ເດີ. ໄມ້ບໍ່? ແມ່ນ. ອໍ ໂອ້ຍ ພໍຢູ່ຊະ. ໂດຍ. ໄດ້ຢູ່ດອກ. ຫ້ອງນ້ຳເຮົາເນັ້ນບໍ່ເອົາໄມ້ໃຫຍ່ກໍໄດ້ດອກ. ໂດຍ. ໂອ້ ມາເນາະ ພີ່ນ້ອງ ຕິດຕາມເບິ່ງນຳກັນເນາະ ຜົນງານກໍ່ປູນຄັ້ງແລກ. ແຕ່ເຮືອນໄມ້ນີ້ເຮົາເຫັນຜ່ານມາແລ້ວສອງຫຼັງ. ຄັກ ງາມ ປູນນີ້ກັນ ອັນນີ້ເນາະ ກັນ ແຕ່ວ່າຍອມວ່າດິນບລັອກນີ້ແຫຼະເນາະ. ໂອ້ ຄັກອີ່ຫຼີ ໂຫດອີ່ຫຼໍ. ຕ່ຳໃຄແດ່ ບໍ່ເຄີຍສັ່ງເດ້. ບັດຖາມຫວຽດດິນບລັອກມີບໍ່ ມີ ບັດກະຈັດຕົວນີ້ໃຫ້ມາເລີຍ. ເອີ ບໍ່ຮູ້ຈັກວ່າດິນບລັອກຫຍັງ ແຕ່ວ່າໃຫ້ເພິ່ນມາສົ່ງເລີຍວ່າ ຈົດລາຍການລະສົ່ງໃຫ້ເພິ່ນເດ້. ຖາມຕາມລາຍການຜູ້ສ້າງທຳອິດຫັ້ນຈົດ ບັດແລ້ວລະ ລາວມາຮອດນີ້ ບັດລາວຍື່ນລົງ ໂອ້ ວ່າດິນບລັອກທີ່ບໍ່ເຄີຍເຫັນເດ້ວ່າ. ສ້າງດຽວຈົດເອົາ 400 ກ້ອນ. 400. ຄັນວ່າ ຄັນຊິເວົ້າກໍແບບດິນບລັອກ ເອົາຕົວນີ້ໄປກໍ່ເປັນຄານກໍໄດ້ເນາະ. ໂອ້ ຄານກໍໄດ້. ເຮັດຄານນີ້ຄັກເລີຍເດ້ນີ້ ມັນຕັນເດ້ເນາະ. ແມ່ນ. ຕົວນັ້ນນີ້ຖືກຕ້ອງເຮົາວ່າເນາະ. ມັດເຫຼັກໃສ່ເລີຍ. ມັດເຫຼັກໃສ່ນີ້ແບບສະບາຍເລີຍຕົວນີ້ນີ້ ວ່າມັນບໍ່ແມ່ນດິນບລັອກເປັນໂປ່ງ ເປັນບລັອກຕັນເນາະ. ໂອ້ ສະບາຍດີ. ເນາະ ເນາະ ກໍຂຶ້ນໄປນີ້ກໍແມ່ນຂຶ້ນຫຼັງຄາ. ຄຶ້ມເນາະ ຄືວ່າຟ້າຝົນຊິຕົກແທ້ນີ້. ອ້າຍເນາະ ໄປຫັ້ນລະຊະພີ່ນ້ອງເອີຍເນາະ ຊິໄດ້ເດີນທາງກໍໄດ້ພໍບັດນີ້ເດີ. ພຸ້ນລະ ມີແຕ່ວ່າເຈົ້າເຮັດວຽກຕົວນີ້ລະເດີ. ອັນນ່າ ໂບກກ່ອນກໍໄດ້ເນາະ ເພາະວ່າຟອງນ້ຳເຮົາກໍຊື້ມາໃຫ້ແລ້ວຢູ່ຫັ້ນແຫຼະ. ໂບກແລ້ວວ່າເຈົ້າກໍເທພື້ນ ແລ້ວກໍຕິດຕັ້ງສະໂຄກເລີຍກໍໄດ້. ຫຼືວ່າຂຶ້ນບານ ຖ້າຈົບຈາກບານກໍເທອອກມານີ້ເນາະ. ກໍແມ່ນວ່າຂຶ້ນໂຄງໄມ້ແລ້ວກໍເຮົາຂຶ້ນມາ ເທອອກບໍ່? ອອກມາປະມານຈັກ 50 ກໍໄດ້มั้ງ 50 60 ນີ້ແຫຼະ. 50 60 60 ເຊັນນັ້ນແຫຼະ ເທອ້ອມຫັ້ນແຫຼະ. ຂ້າງໜ້າກໍຊິປະມານພີ້ກໍໄດ້ ເຜື່ອໄວ້ ປະມານແມັດໜຶ່ງກໍໄດ້. ໄປຊະ ຕາມນັ້ນເດີອ້າຍເດີ. ເດີນທາງກ່ອນໄດ໋ບາດນີ້ເນາະ. ໄດ້ຫຼາຍໆ ເດີນທາງປອດໄພເດີ. ວ່ານຳກັນເນາະ ວ່າທີມງານເຂົາເພິ່ນຊິເຂົ້າມາອັບເດດເບິ່ງນຳກັນຢູ່ດອກ. ບໍ່ຊຽງກໍຕິດຕາມໃນຊ່ອງເພິ່ນ ເມືອຈັກບ້ານຈັກສອງສາມມື້ພຸ້ນແຫຼະ ເມືອວຽກງານທາງນັ້ນນຳແດ່. ແມ່ນແລ້ວ. ຊິຂຶ້ນມາພີ້ນຳ. ບໍ່ຕິ ໄປຫັ້ນແຫຼະເນາະ. ໂດຍ ກັບກ່ອນບັດນີ້ພີ່ນ້ອງເອີຍ. ລະຊິເລາະລົງພຸ້ນແຫຼະ. ໂດຍ. ເອົາເນາະ ອັນແຮ່ກັບຊາຍບັດປົນຢູ່ນີ້ເລີຍນີ້ເນາະ ເຈົ້າບໍ່ໄດ້ແຍກອັນນີ້ເນາະ. ໄປເນາະ ອັນຕັດພາບມາບັດນີ້ໂດດ ປູ້ ພີ່ນ້ອງເອີຍເນາະ ສີໄມ້ຝາເຊື້ອລາ ເບິ່ງຍາມໃດກໍຮຸ່ງງາມຍາມນັ້ນ ຄັກຢູ່ດອກນີ້ເນາະ ຖືວ່າໄດ້ແບບພີ່ນ້ອງເອີຍເນາະ. ໄປ ຕາມນັ້ນລະພີ່ນ້ອງເນາະ ຊິໄດ້ຂໍໂຕເດີນທາງກ່ອນບັດນີ້ພີ່ນ້ອງເນາະ. ດຽວວ່າວຽກງານໂຕນີ້ກໍພູດຄຸຍກັບໃຫ້ຊ່າງເພິ່ນໂບກເພິ່ນຫຍັງແລ້ວ ເພາະວ່າເຮົາມີອຸປະກອນຊື້ມາຄົບເບິດແລ້ວ ນີ້ກໍດຽວມີແຕ່ວ່າລໍມາຕິດຕາມເບິ່ງນຳກັນ ຄັນຂາດກໍຫຼັງຄາ ຫຼືວ່າກະເບື້ອງເນາະ ໂຕນີ້ນະພີ່ນ້ອງ ໃຫ້ຕິດຕາມເບິ່ງນຳກັນອີກເນາະພີ່ນ້ອງເນາະ. ເອົາ ຄລິບນີ້ກໍຄືເກົ່າຄືເດີມເດີເນາະ ກ່ອນຈະຈາກກ່ອນຈະລາພີ່ນ້ອງເນາະ ລາກັບພາບບັນຍາກາດບ້ານເຮືອນຊານຂອງທາງນ້ອງປູນາເນາະ ງາມໆນີ້ແຫຼະພີ່ນ້ອງເນາະ. ຝາກພີ່ຝາກນ້ອງຕິດຕາມເບິ່ງນຳກັນອີກເນາະ ນານໆທີເຂົ້າມາ ຂອບອົກຂອບໃຈ ຂອບບຸນຂອບຄຸນພີ່ນ້ອງ FC ເບິດສູ່ຜູ້ສູ່ຄົນ ຢູ່ດີມີແຮງ ສຸກກາຍສຸກໃຈ ປາດຖະໜາສິ່ງໃດກະຂໍໃຫ້ໄດ້ສົມມຸ່ງມາດປາດຖະໜາເດີພີ່ນ້ອງເດີເນາະ. ພົບພໍ້ກັນໃນຄລິບໜ້າ ຄລິບນີ້ບາຍບາຍ ສະບາຍດີເດີພີ່ນ້ອງເດີ.